ຢູ່ພະໄຕປິດົກສະບັບພາສາລາວ ເປັນເຫຼັ້ມທີ 1 ຂອງພະສຸດຕັນຕະປິດົກ ເປັນເຫຼັ້ມທີ 9 ຂອງພະໄຕປິດົກ. ສູດ ເຮົາຮຽນກ່ຽວກັບ ເຮົາໄດ້ຟັງກ່ຽວກັບເລື່ອງພຣາມະສາລະສູດ ຢູ່ພະໄຕປິດົກເຫຼັ້ມທີເທົ່າໃດຈວນ? ພະໄຕປິດົກ ນີ້ຫຼາຍອົງຍັງບໍ່ທັນໄດ້ນະ ຢູ່ໃນພະໄຕປິດົກເຫຼັ້ມທີ 9 ພະສຸດຕັນຕະປິດົກເຫຼັ້ມທີ 1 ເດ້ ໄດ້ບໍ່? ຈະໄດ້ຈວນໄດ້ບໍ່? ຈື່ບໍ່? ຈົບບົດຮຽນ ພະໄຕປິດົກເຫຼັ້ມທີເທົ່າໃດ? ເບິ່ງຄືນ ພະໄຕປິດົກເຫຼັ້ມທີ ພຣາມະສາລະສູດຢູ່ເຫຼັ້ມທີ ເຫຼັ້ມທີ 9 ພະສຸດຕັນຕະປິດົກເຫຼັ້ມທີ 1 ຈື່ເດີ ເວລາເຮົາຈື່ 1 ຂອງພະສຸດຕັນຕະປິດົກ ພະສຸດຕັນຕະປິດົກເຫຼັ້ມ ຄັນຖ້າວ່າເຫຼັ້ມທີ 1 ນີ້ເວົ້າກ່ຽວກັບສູດອັນໃດ ເພິ່ນໃຫ້ຕອບວ່າ ພຣາມະສາລະສູດ ທີ່ຂຽນເປັນພາສາບາລີ ເພິ່ນຂຽນເປັນພຣາມເດ້ ພຣາມະສາລະສູດ ບໍ່ແມ່ນພົມເດ້ ຄັນພົມອັນນັ້ນແປແລ້ວ ແປອອກໄປແລ້ວ ປັນຍາອັນປະເສີດ ອັນນີ້ຄືຫົວຂໍ້ໃຫຍ່ໆ ໃຫ້ພາກັນຈື່ໄວ້ ວ່າດ້ວຍຂ່າຍແຫ່ງພະສັບພະຍຸດຕະຍານອັນປະເສີດ ວ່າດ້ວຍຂ່າຍຫຍັງ? ຂ່າຍແຫ່ງພະສັບພະຍຸດຕະຍານອັນຫຍັງ? ອັນປະເສີດເດີ ນີ້ຫົວຂໍ້ໃຫຍ່ໆ ນີ້ນະ ສັ້ນໆ ນີ້ເຮົາຕ້ອງຈື່ ວ່າດ້ວຍຂ່າຍແຫ່ງພະສັບພະຍຸດຕະຍານອັນປະເສີດ ເລື່ອງຂອງສຸປິຍະປະລິພາສົກກັບພົມມະທັດມະນຸດ. ໝາຍເຖິງວ່າແຕ່ລະສູດ ແຕ່ລະສູດ ພະພຸດທະເຈົ້າເພິ່ນຈະຕັດກ່ຽວກັບຊື່ພະອົງນັ້ນອົງນີ້ ແລ້ວກໍຊື່ພໍ່ອອກນັ້ນແມ່ອອກນີ້ ແບບນີ້ ຊື່ຄົນນັ້ນຄົນນີ້ ຈື່ງ່າຍ. ອັນດັບທີ 1 ແມ່ນເຮົາຈື່ເລື່ອງ ເຮົາຈື່ພະໄຕປິດົກ ສູດທີ່ຢູ່ໃນພະໄຕປິດົກເຫຼັ້ມທີເທົ່າໃດ ແລ້ວກໍຢູ່ໃນພະສູດເຫຼັ້ມທີເທົ່າໃດ ນີ້ຕ້ອງຄວນຈື່ ຕ້ອງໄດ້ຈື່ ແລະ ຂ່າຍແຫ່ງພະສັບພະຍຸດຕະຍານອັນປະເສີດ ວ່າດ້ວຍຂ່າຍແຫ່ງພະສັບພະຍຸດຕະຍານອັນປະເສີດ ເລື່ອງສຸປິຍະປະລິພາສົກກັບພົມມະທັດມະນຸດ. ໝາຍເຖິງວ່າອາຈານກັບລູກສິດນີ້ນະ ອາຈານກັບລູກສິດນີ້ ຜູ້ໜຶ່ງແມ່ນກ່າວຕິຕຽນພະພຸດ ພະທຳ ພະສົງນະ ປະລິພາສົກກັບພົມມະທັດນີ້ແມ່ນຜູ້ໃດເປັນຜູ້ກ່າວຕິຕຽນພະພຸດ ພະທຳ ພະສົງ? ນີ້ ມື້ວານນີ້ອາຈານອ່ານເບິດແລ້ວ ຕົວນີ້ ມີຜູ້ໃດຈື່ນີ້? ສຸປິຍະ ຫຼືວ່າພົມມະທັດ? ເອົາ ເຈົ້າຄູວ່າພົມມະທັດແມ່ນຢູ່ບໍ່? ພະທຳພະສົງຫຼາຍຢ່າງ ສ່ວນພົມມະທັດມານົບ ຜູ້ເປັນສິດຂອງເຂົາກ່າວຍົກຍ້ອງ ນີ້ ສຸປິຍະປະລິພາສົກນີ້ນະ ເປັນຜູ້ກ່າວຕິຕຽນພະພຸດ ພະທຳ ພະສົງ ສ່ວນອັນລູກສິດນີ້ນະ ຊື່ວ່າພົມມະທັດມານົບນີ້ນະ ພັດກ່າວຍົກຍ້ອງສັນລະເສີນພະພຸດ ພະທຳ ພະສົງນີ້ ເຖິງນີ້ແຫຼະ ສຸປິຍະປະລິພາສົກກັບພົມມະທັດມານົບນີ້ນະ ອັນນີ້ເຮົາໃຫ້ຈື່ໄວ້ ມື້ອື່ນນີ້ອາດຈະບໍ່ທັນ ສູດກອງກັນໄປ.